ກ່ອນອື່ນຂໍຮຽນທ່ານປະທານກອງປະຊຸມທີ່ເຄົາລົບນັບຖືຢ່າງສູງ, ຮຽນບັນດາທ່ານຮອງປະທານສະມາຊິກສະພາແຫ່ງຊາດ, ບັນດາທ່ານໃນຄະນະປະຈຳສະພາແຫ່ງຊາດ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍຕາງໜ້າໃຫ້ຄະນະຮັບຜິດຊອບສ້າງຮ່າງກົດໝາຍວ່າດ້ວຍການປູກຝັງ ຂໍຊີ້ແຈງ ແລະ ໃຫ້ຄວາມກະຈ່າງແຈ້ງບາງປະເດັນທີ່ສະມາຊິກສະພາແຫ່ງຊາດໃຫ້ຄວາມສົນໃຈ. ກ່ອນອື່ນຂ້າພະເຈົ້າກໍຂໍສະແດງຄວາມຂອບໃຈຕໍ່ສະມາຊິກສະພາແຫ່ງຊາດທີ່ໄດ້ປະກອບຄຳຄິດຄຳເຫັນຕໍ່ຮ່າງກົດໝາຍວ່າດ້ວຍການປູກຝັງສະບັບດັ່ງກ່າວຫັ້ນ. ທຸກຄຳຄິດຄຳເຫັນກໍລ້ວນແລ້ວແຕ່ມີເຫດມີຜົນ, ມີຄວາມສຳຄັນ ແລະ ມີເນື້ອໃນເລິກເຊິ່ງ ແລະ ເປັນຂໍ້ມູນທີ່ດີໃຫ້ແກ່ພວກເຮົາໃນການປັບປຸງຮ່າງກົດໝາຍວ່າດ້ວຍການປູກຝັງສະບັບດັ່ງກ່າວ ໃຫ້ມີເນື້ອໃນສົມບູນຄົບຖ້ວນຂຶ້ນ. ພວກຂ້າພະເຈົ້າຂໍນຳເອົາຄຳຄິດຄຳເຫັນຂອງພວກທ່ານໄປຄົ້ນຄວ້າ ແລະ ປັບປຸງເນື້ອໃນຂອງຮ່າງກົດໝາຍສະບັບນີ້ໃຫ້ຄົບຖ້ວນສົມບູນ ແລະ ຮັດກຸມ ສາມາດຈັດຕັ້ງປະຕິບັດໄດ້ພາຍຫຼັງຮັບຮອງ ແລະ ປະກາດໃຊ້. ຂ້າພະເຈົ້າຂໍໃຫ້ຄວາມກະຈ່າງແຈ້ງ ແລະ ແລກປ່ຽນບາງຂໍ້ມູນເພີ່ມເຕີມ ຕໍ່ກັບປະເດັນທີ່ບັນດາສະມາຊິກສະພາແຫ່ງຊາດສົນໃຈ ມີຄືດັ່ງນີ້ເນາະ. ປະເດັນທີໜຶ່ງແມ່ນພົວພັນກ່ຽວກັບການຄຸ້ມຄອງທີ່ດິນປູກຝັງ ຫຼືວ່າເວົ້າຢູ່ໃນນີ້ແມ່ນກິດຈະການການປູກຝັງຢູ່ໃນພາກທີສອງຫັ້ນເນາະ, ເລີ່ມແຕ່ທີ່ດິນປູກຝັງ, ການຄຸ້ມຄອງທີ່ດິນປູກຝັງ, ການນຳໃຊ້ທີ່ດິນປູກຝັງ, ການຫັນປ່ຽນທີ່ດິນປູກຝັງ. ອັນນີ້ຖືວ່າຫຼາຍທ່ານໄດ້ມີຄຳເຫັນປິ່ນອ້ອມເນາະ. ອັນນີ້ປະເດັນທີໜຶ່ງ. ສະນັ້ນຂ້າພະເຈົ້າຂໍເຂົ້າເລີຍເນາະ, ເລີ່ມຈາກແມ່ນມາດຕາທີ 8. ມາດຕາທີ 8 ນີ້ແມ່ນໄດ້ນິຍາມກ່ຽວກັບທີ່ດິນປູກຝັງເນາະ. ນິຍາມກ່ຽວກັບທີ່ດິນປູກຝັງນີ້ ທີ່ດິນປູກຝັງ ຢູ່ໃນນີ້ວ່າ ທີ່ດິນປູກຝັງແມ່ນສ່ວນໜຶ່ງຂອງທີ່ດິນກະສິກຳ ທີ່ນຳໃຊ້ສຳລັບການປູກພືດ ເປັນຕົ້ນການປູກເຂົ້າ, ປູກພືດລົ້ມລຸກ, ພືດອາຍຸສັ້ນ, ຕົ້ນໄມ້ໃຫ້ໝາກ ຫຼື ພືດອາຍຸຍາວ. ອັນນີ້ແມ່ນນິຍາມ ແລະ ຫຼາຍທ່ານກໍວ່າມັນບໍ່ທັນແຈ້ງ ແລະ ຢາກໃຫ້ສະເໜີຕັດອອກວ່າ ອັນເປັນສ່ວນໜຶ່ງຂອງທີ່ດິນກະສິກຳນີ້. ຂ້າພະເຈົ້າຂໍໃຫ້ຂໍ້ມູນວ່າ ເປັນຫຍັງຈັ່ງຂຽນລັກສະນະນີ້. ເນື່ອງຈາກວ່າເນາະ ເນື່ອງຈາກວ່າຢູ່ໃນກົດໝາຍວ່າດ້ວຍທີ່ດິນເນາະ ໄດ້ກຳນົດແປດປະເພດທີ່ດິນເນາະ ແປດປະເພດທີ່ດິນ ແລະ ຢູ່ໃນແປດປະເພດທີ່ດິນນີ້ແມ່ນ ຢູ່ໃນຫັ້ນແມ່ນປະເພດໜຶ່ງລະແມ່ນປະເພດທີ່ດິນກະສິກຳ ແຕ່ວ່າບໍ່ໄດ້ຂຽນວ່າທີ່ດິນປູກຝັງ. ສະນັ້ນເມື່ອເວລາເຮົາເວົ້າເຖິງການຫັນປ່ຽນ ເຮົາຊິເວົ້າວ່າຫັນປ່ຽນທີ່ດິນປູກຝັງ ແຕ່ມັນບໍ່ເຊື່ອມໂຍງກັບທີ່ດິນກະສິກຳ. ສະນັ້ນຈຶ່ງໄດ້ຂຽນວ່າ ດິນປູກຝັງຫັ້ນເນາະ ດິນປູກຝັງຫັ້ນເປັນສ່ວນໜຶ່ງເນາະ ເປັນສ່ວນໜຶ່ງ. ນັ້ນໝາຍວ່າທີ່ດິນກະສິກຳຫັ້ນມັນມີ ແມ່ນທີ່ດິນທີ່ກຳນົດໄວ້ເພື່ອນຳໃຊ້ເຂົ້າໃນການປູກຝັງ, ການລ້ຽງສັດ, ການປະມົງ, ຊົນລະປະທານ ແລະ ການຄົ້ນຄວ້າທົດລອງດ້ານກະສິກຳ ແລະ ອີງຕາມມະຕິ 026 ກັບມະຕິ 98 ຂອງສະພາແຫ່ງຊາດຫັ້ນ ເນື້ອທີ່ດິນກະສິກຳນີ້ໄດ້ກຳນົດໄວ້ມີຢູ່ 4.5 ລ້ານເຮັກຕາ ແລະ ຢູ່ໃນ 5 ລ້ານເຮັກຕານີ້ ໄດ້ແບ່ງປະເພດນ້ຳໃຊ້ອອກເປັນຫົກປະເພດ, ຫົກປະເພດ. ອັນທີໜຶ່ງ ປະເພດທີໜຶ່ງແມ່ນດິນນາ, ອັນນີ້ມີ 2 ລ້ານເຮັກຕາ. ອັນທີສອງແມ່ນດິນປູກພືດລົ້ມລຸກ ຫຼື ພືດອາຍຸສັ້ນ, ອັນນີ້ແມ່ນ 1 ລ້ານເຮັກຕາ. ອັນທີສາມແມ່ນດິນປູກຕົ້ນໄມ້ໃຫ້ໝາກ ຫຼື ພືດອາຍຸຍາວຫັ້ນແມ່ນ 800,000 ເຮັກຕາ. ແລະ ມີທີ່ດິນລ້ຽງສັດ ແລະ ການປະມົງ 700,000 ເຮັກຕາ. ແລະ ນອກນັ້ນຫັ້ນ ຢູ່ໃນນີ້ກໍຍັງມີທີ່ດິນຊົນລະປະທານ ແລະ ທີ່ດິນການຄົ້ນຄວ້າທົດລອງ. ສະນັ້ນ ໃນເມື່ອກຳນົດວ່າ ດິນປູກຝັງຫັ້ນເປັນສ່ວນໜຶ່ງຂອງດິນກະສິກຳ ເພື່ອຈະໄປໃຫ້ມັນເກາະກ່າຍກັບກົດໝາຍທີ່ດິນຫັ້ນ ໃນເວລາຫັນປ່ຽນ. ສະນັ້ນ ໃນເວລາຂຽນບ່ອນຫັນປ່ຽນຫັ້ນ ຈຶ່ງຂຽນວ່າ ການຫັນປ່ຽນທີ່ດິນປູກຝັງ ແມ່ນໃຫ້ອີງໃສ່ກົດໝາຍດິນ, ໃນນັ້ນແມ່ນການຫັນປ່ຽນທີ່ດິນກະສິກຳເນາະ. ບັດນີ້ຫຼາຍທ່ານກໍຖາມວ່າ ການຫັນປ່ຽນທີ່ດິນກະສິກຳໄປເປັນດິນປະເພດອື່ນຫັ້ນ ບໍ່ໄດ້ລະບຸໃສ່ຫັ້ນ. ຄວາມຈິງແລ້ວຢູ່ໃນກົດໝາຍທີ່ດິນກໍໄດ້ລະບຸຢ່າງຈະແຈ້ງແລ້ວວ່າ ການຫັນປ່ຽນທີ່ດິນກະສິກຳໄປເປັນດິນປະເພດອື່ນນັ້ນ ກໍໄດ້ລະບຸຢູ່ຫັ້ນວ່າ ຄັນລັດຖະບານນີ້ມີສິດຫັນປ່ຽນແຕ່ 50 ຫາ 100 ເຮັກຕາ ແລະ ຄັນສະພາທ້ອງຖິ່ນຫັ້ນມີສິດຫັນປ່ຽນ 50 ເຮັກຕາລົງມາ. ອັນກໍໄດ້ກຳນົດຢູ່ໃນກົດໝາຍທີ່ດິນ. ແລະ ພ້ອມກັນນັ້ນເນາະ ໃນລັດຖະບັນຍັດເລກທີ 02 ຂອງປະທານປະເທດຫັ້ນ ກໍໄດ້ກຳນົດວ່າ ຄ່າຫັນປ່ຽນດິນກະສິກຳໄປເປັນດິນປະເພດອື່ນ ກໍໄດ້ລະບຸແຈ້ງວ່າ ດິນກະສິກຳຢູ່ໃນເມືອງ ຢູ່ຊານເມືອງ ຢູ່ຊົນນະບົດ ກໍແຕກຕ່າງກັນເນາະ. ຄັນຫັນປ່ຽນທີ່ດິນກະສິກຳໄປເປັນດິນປະເພດອື່ນຢູ່ໃນເມືອງຫັ້ນ ແມ່ນ 1 ຕາແມັດຕໍ່ 2,000 ກີບ ແລະ ຢູ່ຊານເມືອງແມ່ນ 1 ຕາແມັດຕໍ່ 1,000 ກີບ ແລະ ຢູ່ຊົນນະບົດແມ່ນ 500 ກີບ. ແລະ ອັນນັ້ນແມ່ນກ່ຽວກັບການຫັນປ່ຽນ. ບັດນີ້ມັນໄປກ່ຽວກັບວ່າ ການຫັນປ່ຽນປະເພດການນຳໃຊ້ທີ່ດິນກະສິກຳ ຊຶ່ງກຳນົດຢູ່ໃນມາດຕາທີ 12 ອັນນີ້ກໍແມ່ນຢູ່ໃນດຳລັດວ່າດ້ວຍທີ່ດິນກະສິກຳຫັ້ນ ກໍໄດ້ກຳນົດວ່າ ການຫັນປ່ຽນເປົ້າໝາຍນຳໃຊ້ ເປົ້າໝາຍນຳໃຊ້ມີຫົກເປົ້າໝາຍນຳໃຊ້ ຄືຂ້າພະເຈົ້າໄດ້ເວົ້າເມື່ອກີ້ຫັ້ນ ໄດ້ລະບຸລະອຽດວ່າ ຂັ້ນໃດສາມາດຫັນປ່ຽນເປົ້າໝາຍນຳໃຊ້. ຢູ່ໃນຫົກເປົ້າໝາຍຫັ້ນ ມີແຕ່ອັນຈະຕ້ອງໄດ້ຂໍອະນຸຍາດ ມີແຕ່ແມ່ນດິນນາ ແລະ ດິນປູກໄມ້ໃຫ້ໝາກ ແລະ ພືດອາຍຸຍາວຫັ້ນ ອັນນີ້ຕ້ອງໄດ້ຂໍອະນຸຍາດ ແລະ ໄດ້ແບ່ງຂັ້ນຄຸ້ມຄອງວ່າ ການອະນຸຍາດນີ້ ຫັນເປົ້າໝາຍການນຳໃຊ້ທີ່ດິນໄປເປັນປະເພດອື່ນນີ້ ກະຊວງສາມາດອະນຸຍາດໄດ້ 20 ຫາ 50 ເຮັກຕາ. ແຂວງແມ່ນອະນຸຍາດໄດ້ 3 ຫາ 20 ເຮັກຕາ. ບັດນີ້ເມືອງເອີ້ນວ່າ ອັນນີ້ແມ່ນແຂວງແມ່ນພະແນກກະສິກຳ ແລະ ປ່າໄມ້ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫັ້ນແມ່ນ 30 ຫາ 20 ເຮັກຕາ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຫັ້ນແມ່ນສາມາດຫັນປ່ຽນເປົ້າໝາຍເນື້ອທີ່ຕ່ຳກວ່າ 3 ເຮັກຕາລົງມາ. ອັນນີ້ ຊຶ່ງທັງໝົດເຫຼົ່ານີ້ເນາະ ທັງໝົດເຫຼົ່ານີ້ແມ່ນໄດ້ກຳນົດໄວ້ໃນດຳລັດວ່າດ້ວຍທີ່ດິນກະສິກຳ ສະບັບເລກທີ 163 ອອກໃນເດືອນ 2 ປີ 2025 ນີ້ກໍຖືວ່າເປັນດຳລັດຂອງລັດຖະບານທີ່ມີຄວາມພະຍາຍາມອອກມາເພື່ອຮັບໃຊ້ການຄຸ້ມຄອງທີ່ດິນກະສິກຳ ແລະ ຢູ່ໃນດຳລັດດັ່ງກ່າວຫັ້ນ ກໍຍັງໄດ້ລົງເລິກລາຍລະອຽດວ່າ ຂັ້ນຕອນໃນການຫັນປ່ຽນ, ເງື່ອນໄຂໃນການຫັນປ່ຽນ, ສິດຂອງແຕ່ລະຂັ້ນໃນການຫັນປ່ຽນ ແລະ ກໍໄດ້ກຳນົດວ່າ ຖ້າຜູ້ລະເມີດຈະໃຊ້ມາດຕະການແນວໃດ. ຫວ່າງກີ້ນີ້ກໍຫຼາຍທ່ານກໍເປັນຫ່ວງວ່າ ຫັນປ່ຽນແລ້ວຈະເຮັດແນວໃດ, ຈະໃຫ້ເຂົາຖົມຄືນແນວໃດ. ອັນນີ້ຢູ່ໃນດຳລັດດັ່ງກ່າວກໍໄດ້ລະບຸແຈ້ງວ່າ ຖ້າວ່າຫັນປ່ຽນຊົ່ວຄາວນີ້ ຕ້ອງໄດ້ລອກໜ້າດິນອອກ ແລະ ຖົມຄືນ 70 ເຊັນເນາະ, ກໍໄດ້ຂຽນແນວນັ້ນແຫຼະ. ອັນນັ້ນແມ່ນຕໍ່ກັບປະເດັນທີໜຶ່ງ ທີ່ພົວພັນກັບທີ່ດິນກະສິກຳ ຫຼືວ່າທີ່ດິນປູກຝັງເນາະ, ການນຳໃຊ້ທີ່ດິນປູກຝັງ, ການຫັນປ່ຽນທີ່ດິນປູກຝັງ. ສະຫຼຸບລວມແລ້ວ ບັນດາມາດຕາດັ່ງກ່າວແມ່ນເນື້ອໃນສຳຄັນຫຼາຍ. ກະຂໍຂອບໃຈບັນດາຄຳເຫັນ, ພວກເຮົາກໍຈະພະຍາຍາມໄປປັບປຸງໃຫ້ມັນສອດຄ່ອງເນາະ, ໃຫ້ມັນເກາະກັບກົດໝາຍທີ່ດິນ ແລະ ກະເກາະກັບກົດໝາຍອື່ນໆ ແລະ ເກາະກັບດຳລັດວ່າດ້ວຍທີ່ດິນກະສິກຳ. ອັນນັ້ນປະເດັນທີໜຶ່ງ. ປະເດັນທີສອງ ກ່ຽວກັບກະສິກຳສະອາດ. ກະສິກຳສະອາດນີ້ແມ່ນກຳລັງເປັນກະແສຂອງໂລກເນາະ, ເພາະວ່າຜູ້ໃດກໍຢາກບໍລິໂພກຜະລິດຕະພັນທີ່ສະອາດ. ສະນັ້ນ ຢູ່ໃນກະສິກຳສະອາດນີ້ ພວກເຮົາກໍເຄີຍຄຸ້ນເຄີຍກັບວ່າກະສິກຳສະອາດ ແລ້ວມັນຫຼົງກັນລະຫວ່າງກະສິກຳສະອາດກັບກະສິກຳອິນຊີ. ໃນດ້ານວິຊາການແລ້ວ ກະສິກຳສະອາດແມ່ນໃຊ້ຊື່ເອີ້ນ ແລະ ໃນກະສິກຳສະອາດຫັ້ນ ມັນຍັງມີກະສິກຳອິນຊີ ຫຼື ອໍແກນິກ ແລະ ອັນທີສອງແມ່ນກະສິກຳທີ່ດີ, ອັນທີສາມແມ່ນເອີ້ນວ່າພືດເປັນສິນຄ້າເນາະ, ມັນມີສີ່ມາດຕະຖານຫັ້ນ. ອັນທີຫ້າແມ່ນກະສິກຳປອດໄພ, ອັນນີ້ກໍໄດ້ມີແນວນັ້ນແຫຼະ. ແລະ ນີ້ມັນແຕກຕ່າງກັນຢູ່ບ່ອນວ່າ ຢູ່ໃນກະສິກຳສະອາດຫັ້ນນະ ແມ່ນ ຄັນເວົ້າເຖິງວ່າກະສິກຳອິນຊີ ເຂົ້າໃຈງ່າຍໆວ່າ ກະສິກຳອິນຊີແມ່ນບໍ່ໄດ້ນຳໃຊ້ສານເຄມີສັງເຄາະເນາະ ເຂົ້າໃນການປູກ, ການບົວລະບັດຮັກສາຕ່າງໆ ແລະ ກະສິກຳທີ່ດີຫັ້ນ ແມ່ນສາມາດນຳໃຊ້ເຄມີສັງເຄາະໄດ້ ແຕ່ວ່າຢູ່ໃນມາດຕະຖານ ຢູ່ໃນເງື່ອນໄຂ ເຈົ້າສາມາດໃຊ້ຝຸ່ນ ໃຊ້ປຸ໋ຍ ໃຊ້ຢາປາບສັດຕູພືດໄດ້ ຕາມຍີ່ຫໍ້ຊະນິດທີ່ອະນຸຍາດ ແລະ ໃຊ້ຕາມກຳນົດເວລາເນາະ ອັນນັ້ນ. ແລະ ສ່ວນຫຼາຍຫັ້ນ ປັດຈຸບັນນີ້ແມ່ນຈະຕົກຢູ່ໃນມາດຕະຖານກະສິກຳທີ່ດີຫັ້ນ ອັນສິ່ງທີ່ພວກເຮົາບໍລິໂພກທຸກວັນນີ້ເນາະ. ແລະ ຢູ່ໃນກົດໝາຍວ່າດ້ວຍການສົ່ງເສີມການລົງທຶນ ກະໄດ້ໃຫ້ນະໂຍບາຍພິເສດ ແລະ ກະຍົກຊື່ວ່າກະສິກຳສະອາດ ແມ່ນລວມເຖິງມີສີ່ຊະນິດຫັ້ນແຫຼະ. ອັນນັ້ນປະເດັນທີສອງ. ປະເດັນທີສາມ ກ່ຽວກັບປັດໄຈການຜະລິດ. ຄວາມຈິງປັດໄຈການຜະລິດນີ້ກະກວ້າງຫຼາຍ ກວ້າງຫຼາຍຄືບັນດາທ່ານໄດ້ເຫັນຫັ້ນແຫຼະເນາະ, ມີເຈັດແປດຊະນິດ ແລະ ກະເຫັນດີນຳບັນດາທ່ານວ່າຄວນເພີ່ມຕື່ມຫຼາຍອັນ ໂດຍສະເພາະແມ່ນເຕັກນິກການຜະລິດ, ເຕັກນິກວິທະຍາສາດ, ເຕັກໂນໂລຊີຕ່າງໆ ອັນນີ້ກະແມ່ນໜຶ່ງໃນປັດໄຈການຜະລິດ. ແລະ ເປັນຫຍັງບໍ່ຂຽນຢູ່ໃນນີ້? ນິຍາມມັນມີຄັກແນ່. ປັດໄຈການຜະລິດ ມີເຕັກນິກວິທະຍາສາດ ແຕ່ວ່າເປັນປັດໄຈການຜະລິດທີ່ຢູ່ໃນມາດຕາທີ 14 ເນາະ ຢູ່ໃນນີ້ນີ້ ຢາກກຳນົດໃຫ້ເຫັນວ່າ ບັນດາປັດໄຈການຜະລິດທີ່ເປັນຮູບປະທຳ ສາມາດຈັບບາຍໄດ້ ສາມາດຈັບບາຍໄດ້ ແລະ ແມ່ນເນັ້ນໃສ່ຈະຄຸ້ມຄອງ. ຫຼາຍທ່ານກໍຍັງຖາມວ່າ ອາກາດເດແມ່ນບໍ່? ແມ່ນ ແມ່ນ 100% ແຕ່ວ່າບໍ່ໄດ້ເອົາມາເຂົ້າຢູ່ໃນນີ້ເປັນອັນຫຼັກ. ສະນັ້ນ ເຖິງຢ່າງໃດກໍຕາມ ປັດໄຈການຜະລິດນີ້ແມ່ນຢູ່ໃນຈິດໃຈທີ່ນີ້ແມ່ນຢາກກຳນົດໂຕທີ່ເປັນລັກສະນະຮູບປະທຳ ແລະ ຈະເນັ້ນໃສ່ໃນການຄຸ້ມຄອງຫັ້ນ. ອັນທີສີ່ ປະເດັນທີສີ່ ກ່ຽວກັບທຸລະກິດການປູກຝັງນີ້ກະສຳຄັນຫຼາຍ ສຳຄັນຫຼາຍ ແລະ ຢູ່ໃນນີ້ມັນກະກ່ຽວພັນມີຫຼາຍມາດຕາເນາະ. ຢູ່ໃນຫັ້ນ ຢູ່ໃນມາດຕາທີ 75 ຫັ້ນ ເວົ້າເລື່ອງເງື່ອນໄຂເນາະ ເງື່ອນໄຂ ເອກະສານປະກອບອັນນີ້ນະ ໝາຍວ່າ ການປະກອບເອກະສານນີ້ ມັນຈະມີຢູ່ສອງໃບ ອັນທຳອິດນີ້ນະ ຢູ່ໃນຂໍ້ 2 ອັນນະ ມີໃບທະບຽນວິສາຫະກິດ ຫຼື ໃບອະນຸຍາດລົງທຶນ. ຄັນວ່າໃສ່ແລະ ມັນຈະເປັນທັງສອງ ແຕ່ວ່າການດຳເນີນທຸລະກິດປູກຝັງນີ້ ມັນມີຢູ່ສອງອັນ. ຖ້າວ່າການດຳເນີນທຸລະກິດນີ້ຢູ່ບັນຊີເປີດ ເອີ້ນວ່າບັນຊີເປີດເນາະ ຄັນວ່າ ອັນນີ້ເວົ້າຢູ່ໃນກົດໝາຍສົ່ງເສີມການລົງທຶນເນາະ ຖ້າວ່າຢູ່ບັນຊີເປີດ ຈະບໍ່ໄດ້ຂໍອະນຸຍາດ ໃບອະນຸຍາດລົງທຶນນັ້ນ ໝາຍວ່າມີແຕ່ໃບທະບຽນວິສາຫະກິດກໍໄດ້ແລ້ວ. ສ່ວນວ່າໃບອະນຸຍາດລົງທຶນຫັ້ນແມ່ນຕ້ອງເອົາໃນເວລາທຸລະກິດນັ້ນແມ່ນການຂໍສຳປະທານເນາະ. ສະນັ້ນໃນຈຸດນີ້ຄວນຈະໄດ້ໃສ່ຫຼື ແລະ ອີກອັນຕໍ່ມາກ່ຽວກັບການອະນຸຍາດໃບອະນຸຍາດດຳເນີນທຸລະກິດ ຢູ່ໃນນີ້ກໍໄດ້ກຳນົດ 2 ປີ. ຕາມທຳມະດາແລ້ວ ບໍ່ແມ່ນຕາມທຳມະດາເນາະ ໄລຍະຜ່ານມາ ຫຼືວ່າປັດຈຸບັນນີ້ ພວກເຮົາກຳນົດໃສ່ມັນໃຫ້ປີໜຶ່ງ ດຽວນີ້ກຳນົດເປັນ 2 ປີ ເນື່ອງຈາກວ່າໃນແຕ່ລະປີຫັ້ນນະ ຈະຕ້ອງໄດ້ມາຕໍ່ ຕໍ່ເພື່ອຫຍັງ? ເພື່ອຈະໄດ້ຕິດຕາມເບິ່ງວ່າຍັງເຄື່ອນໄຫວຢູ່ບໍ່ ວິສາຫະກິດອັນນີ້ ຍັງເຄື່ອນໄຫວ ຍັງດຳເນີນທຸລະກິດຢູ່ບໍ່ ໄດ້ເສຍພັນທະອາກອນບໍ່ ມັນກະເປັນການຕິດຕາມອັນໜຶ່ງເນາະ. ສ່ວນວ່າຈະອະນຸຍາດຮອດໃສ ອັນນີ້ກະອະນຸຍາດຈົນຮອດເຂົາເຈົ້າບໍ່ໄດ້ສືບຕໍ່ລົງທຶນນັ້ນແຫຼະ ໝາຍວ່າເຊົາກິດຈະການ ຫຼືວ່າກິດຈະການນັ້ນບໍ່ມີປະສິດທິຜົນ ກໍແມ່ນໄດ້ຖອນເນາະ. ອັນນັ້ນປະເດັນທີສີ່ເນາະ. ປະເດັນທີຫ້ານີ້ ປະເດັນທີຫ້າກ່ຽວກັບນະໂຍບາຍ ນະໂຍບາຍ ຫຼາຍທ່ານກໍໄດ້ຍົກຂຶ້ນມາວ່າ ການຂຽນຢູ່ໃນກົດໝາຍອັນນີ້ເນາະ ມັນຫຼາຍມາດຕາ ໄດ້ຂຽນວ່າ ຂຶ້ນຕົ້ນວ່າລັດຊຸກຍູ້ສົ່ງເສີມອັນນັ້ນອັນນີ້ເນາະ ສ່ວນຫຼາຍຈະຂຶ້ນແນວນັ້ນ. ແລະ ໃນເວລາດຽວກັນຫັ້ນ ຢູ່ໃນມາດຕາ 4 ກໍແມ່ນໄດ້ເວົ້າເຖິງວ່ານະໂຍບາຍເນາະ ນະໂຍບາຍຂອງລັດ ມາດຕາ 4 ເນາະ ນະໂຍບາຍຂອງລັດກ່ຽວກັບວຽກປູກຝັງ ມັນຕ່າງກັນໜ້ອຍໜຶ່ງ. ເປັນຫຍັງຈຶ່ງກຳນົດແນວນີ້? ໝາຍວ່າຢູ່ມາດຕາ 4 ຫັ້ນ ແມ່ນເປັນຟໍແມັດລວມ ເປັນຟໍແມັດລວມທີ່ຄວນຈະໄດ້ຂຽນແນວນີ້ ຫຼືເວົ້າຢ່າງໜຶ່ງວ່າ ສັງລວມເອົາ ສັງລວມເອົານະໂຍບາຍຍ່ອຍ ຢູ່ໃນບັນດາມາດຕາຕ່າງໆເນາະ, ຈະເປັນມາດຕາທີ 60 ປາຍ ສັງຕ່າງໆຫັ້ນ ເພື່ອຂຽນໃຫ້ມັນໄປຕາມຫຼັກການເນາະ. ໃຈແທ້ກໍຢາກຂຽນມາໄວ້ມາດຕາ 4 ໃຫ້ມັນໝົດຫັ້ນແຫຼະ ໃຫ້ມັນສະແດງອອກຢູ່ນີ້ໝົດ, ແຕ່ວ່າມັນກະຢູ່ໃນມາດຕາ 4 ແມ່ນເວົ້າເຖິງຫຼັກການໃຫຍ່ມັນ ຫຼັກການລວມ ແລະ ໂຕອື່ນໆແມ່ນລົງເລິກສະເພາະ. ອີກປະເດັນໜຶ່ງກ່ຽວກັບອັນການຂໍໃຫ້ອະທິບາຍບັນດາຂໍ້ ຄຳສັບອີ່ສັງຕ່າງໆເນາະ, ແຕ່ວ່າມັນກໍມີຫຼາຍ, ແຕ່ວ່າຂ້າພະເຈົ້າຂໍຍົກຄຳສັບອັນໜຶ່ງແມ່ນວ່າເພິ່ນໃຫ້ອະທິບາຍຕື່ມວ່າມັນມີຜົນກະທົບແນວໃດ, ນັ້ນແມ່ນພືດ GMO ເນາະ. ພືດ GMO ນີ້ ຢູ່ໃນຫຼາຍປະເທດນີ້ກໍແມ່ນຫ້າມ, ເອີ້ນວ່າໃຊ້ຄຳສັບວ່າຫ້າມ. ອາດຈະເປັນແນວພັນ GMO ຫຼືວ່າມັນຜະລິດອອກມາແລ້ວມັນເປັນພືດ GMO ນີ້ຫ້າມ. ພືດ GMO ນີ້ຖືວ່າມີຜົນກະທົບຮ້າຍແຮງຕໍ່ສຸຂະພາບຂອງຄົນ. ແຕ່ວ່າມັນໃຫ້ຜົນຜະລິດຫຼາຍ, ຜົນຜະລິດດີ. ເປັນຫຍັງຈຶ່ງວ່າຈັ່ງຊັ້ນເນາະ? ເນື່ອງຈາກວ່າ GMO ນີ້ ຄວາມພາສາລາວໃຫ້ແມ່ນການຕັດແຕ່ງພັນທຸກຳ. ເວົ້າງ່າຍໆວ່າ ອັນໃດມັນບໍ່ດີຕັດອອກ, ອັນໃດມັນດີແລ້ວຊອກມາໃສ່. ເວົ້າງ່າຍໆ ຄືໝາກສີດານີ້ນະ ມັນເປັນແກ່ນບັກຫຼາຍໆຫັ້ນ ໄປຕັດຢີນໂຕມັນໃຫ້ແກ່ນຫັ້ນອອກ ແລ້ວເປັນໝາກສີດາບໍ່ມີແກ່ນ. ເວົ້າເຖິງຖົ່ວເຫຼືອງ ມັນພູມຕ້ານທານຕໍ່ພະຍາດຫັ້ນອ່ອນຫຼາຍ ແລ້ວໄປຕັດເອົາຢີນອັນທີ່ມັນຕ້ານພະຍາດຕ້ານທານດີຫັ້ນເອົາມາໃສ່. ຝ້າຍກໍເຊັ່ນດຽວກັນເນາະ, ຕັດເອົາຢີນທີ່ມັນໃຫ້ດອກຫຼາຍຕ້ານພະຍາດມາໃສ່. ບັດນີ້ເຮົາບໍລິໂພກເຂົ້າໄປນີ້ຖືວ່າອັນຕະລາຍ, ອັນຕະລາຍ, ແຕ່ວ່າໄລຍະສັ້ນບໍ່ເຫັນ, ຈະເຫັນຜົນກະທົບໄລຍະຍາວ. ຜົນກະທົບໄລຍະຍາວ. ອັນນີ້ໄດ້ມີການວິເຄາະວິໄຈຈາກຫ້ອງທົດລອງຄັ້ງນີ້. ສພ ຈີນ ເພິ່ນກໍໄດ້ວິເຄາະວິໄຈແລ້ວວ່າມີຜົນກະທົບໃນໄລຍະຍາວ. ໄດ້ທົດລອງໃສ່ໜູເນາະ, ທົດລອງໃສ່ໜູ. ການທົດລອງຫັ້ນເຫັນວ່າໜູຫັ້ນ ການເກີດລູກ ແລະ ການຮອບວຽນເກີດນີ້ຊ້າລົງ, ຊ້າລົງ. ອັນນີ້ຖືວ່າມີຜົນອັນຕະລາຍ, ອັນຕະລາຍກວ່າຢາປາບສັດຕູພືດຫັ້ນອີກ, ສູນພັນພຸ້ນແຫຼະ ຄັນກິນໄປດົນ. ແລະ ແຕ່ວ່າແມ່ນລະດັບ 100 ປີ 200 ປີ ຈັ່ງມັນຄ່ອຍໄປ. ກໍຖືວ່າຮ້າຍແຮງເນາະ, ຮ້າຍແຮງ. ແລະ ຢູ່ໃນ ສປປ ລາວ ນີ້ຖືວ່າຫ້າມ, ຫ້າມ, ຫ້າມ ບໍ່ໃຫ້ນຳໃຊ້ແນວພັນ GMO, ບໍ່ໃຫ້ນຳໃຊ້ ຫຼືວ່າບໍລິໂພກພືດ GMO. ຢູ່ໃນໂລກນີ້ຫຼາຍປະເທດກໍໄດ້ບໍລິໂພກເດ້, ພວກອາເຈນຕິນາ, ພວກບຣາຊິນ ພວກນີ້ກໍໃຊ້ຢູ່, ແຕ່ວ່າຫຼັງຈາກນັ້ນມີຜົນກະທົບຫຼາຍ. ອັນນັ້ນແມ່ນໂຕທີຫ້າເນາະ. ອັນທີຫົກນີ້ ກ່ຽວກັບວັນກະສິກຳນີ້, ອັນນີ້ຫຼາຍທ່ານກໍຍົກຂຶ້ນມາວ່າ ເປັນຫຍັງຈຶ່ງກຳນົດເອົາວັນທີ 15 ພຶດສະພາ ເປັນວັນປູກຝັງແຫ່ງຊາດ. ອັນນີ້ພວກເຮົາ ກ່ອນຈະກຳນົດອັນນີ້ ກໍໄດ້ມີການຄົ້ນຄວ້າ ວິເຄາະວິໄຈ ແລະ ມີຢູ່ສາມເຫດຜົນໃຫຍ່ ທີ່ກຳນົດເອົາວັນທີ 15 ພຶດສະພາຂອງທຸກໆປີ ເປັນວັນປູກຝັງແຫ່ງຊາດເນາະ. ອັນນີ້ນີ້ ເຫດຜົນອັນທີໜຶ່ງແມ່ນດິນຟ້າອາກາດ, ດິນຟ້າອາກາດ ເພາະວ່າໃນຊ່ວງເດືອນພຶດສະພາ ຫຼືວ່າເດືອນ 5 ຂອງທຸກໆປີ ອັນນີ້ຝົນຈະເລີ່ມຕົກເນາະ ແລະກໍພໍດີເປັນທ້າຍລະດູຂອງການເກັບກ່ຽວຜົນຜະລິດລະດູແລ້ງ ກ້າວເຂົ້າສູ່ລະດູຝົນເນາະ. ໃນຊ່ວງນີ້ແມ່ນຊາວກະສິກອນ ກໍແມ່ນເລີ່ມກະກຽມດິນ, ເລີ່ມກະກຽມປັດໄຈການຜະລິດຕ່າງໆ ໃນຂອບເຂດທົ່ວປະເທດ ແລະ ກໍໄດ້ດຳເນີນການປູກພືດຈຳນວນໜຶ່ງ ເຫັນວ່າໄດ້ລົງແລ້ວເນາະ. ອັນທີສອງແມ່ນດ້ານນິຕິກຳ, ຍັງອີກໜ້ອຍໜຶ່ງເນາະ. ດ້ານນິຕິກຳນີ້ກໍມີຢູ່ສີ່ອັນເນີ້ຍ ສີ່ອັນນ້ອຍ. ອັນທີໜຶ່ງນີ້ ມະຕິຂອງກົມການເມືອງ ວ່າດ້ວຍການເປີດບັ້ນຂະບວນປັບປຸງ ແລະ ເປີດກວ້າງຂະບວນຫັນເປັນສະຫະກອນກະເສດເນາະ ເພື່ອຊຸກຍູ້ຂະບວນກະສິກຳ ແລະ ປ່າໄມ້ໃຫ້ຂະຫຍາຍຕົວ, ຍາດເອົາໄຊຊະນະໃໝ່ ສະບັບລົງວັນທີ 11 ພຶດສະພາ 1978. ອັນນີ້ພໍດີຂະແໜງກະສິກຳເມື່ອກ່ອນນັ້ນໄດ້ກຳນົດເອົາເປັນວັນສະຫະກອນແລ້ວ ອັນນີ້ເນາະ. ແລະ ອັນທີສອງນີ້ ແມ່ນບົດລາຍງານຂອງທ່ານໄກສອນຕໍ່ກອງປະຊຸມກົມການເມືອງສູນກາງພັກເປີດກວ້າງ ຄັ້ງວັນທີ 16 ພຶດສະພາ 1978 ກ່ຽວກັບບັນຫາຫັນເປັນສະຫະກອນກະເສດ ແລະ ນຳເອົາຊົນນະບົດກ້າວຂຶ້ນສູ່ສັງຄົມນິຍົມ ໄດ້ເນັ້ນເຈັດນະໂຍບາຍເນາະ ເຈັດນະໂຍບາຍ. ມີນະໂຍບາຍສົ່ງເສີມການຜະລິດກະສິກຳ ເຊັ່ນ ນະໂຍບາຍລາຄາ ແລະ ຕົ້ນທຶນການຜະລິດ, ນະໂຍບາຍພາສີກະສິກຳ, ນະໂຍບາຍສິນເຊື່ອກະສິກຳ, ນະໂຍບາຍກ່ຽວກັບທີ່ດິນ, ນະໂຍບາຍເຜີຍແຜ່ ແລະ ສົ່ງເສີມເຕັກນິກໃຫ້ແກ່ຊາວກະສິກອນ, ນະໂຍບາຍຕະຫຼາດກະສິກຳ ແລະ ນະໂຍບາຍເຄື່ອນຍ້າຍແຮງງານ. ແລະ ຢູ່ໃນກົດໝາຍສະບັບນີ້ ພວກເຮົາກໍໄດ້ເອົາຜັນຂະຫຍາຍມາເປັນ 15 ນະໂຍບາຍຂອງພວກເຮົາຫັ້ນເນາະ ຖືວ່າເປັນອັນນັ້ນແຫຼະ. ບັດນີ້ອັນທີສາມນີ້ ໂດຍປະຕິບັດຕາມແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ 5 ເຖິງວັນທີ 22 ມິຖຸນາ 1988 ໄດ້ດຳເນີນກອງປະຊຸມປະສົມລະຫວ່າງຄະນະບໍລິຫານງານສູນກາງພັກ ກັບສະພາລັດຖະມົນຕີກ່ຽວກັບກະສິກຳ. ອັນນີ້ໄດ້ສະຫຼຸບ ແລະ ວາງແຜນກະສິກຳ ແຕ່ປີ 1988 ເຖິງປີ 2000 ເນາະ ປີ 2000. ແລະ ອັນນີ້ກໍແມ່ນໃນກອງປະຊຸມນີ້ກໍແມ່ນຫັນໃສ່ການຜະລິດກະສິກຳກ້າວຂຶ້ນສູ່ໄລຍະໃໝ່. ອັນນີ້ກໍແມ່ນສະແດງເຖິງວ່າພັກເຮົາໄດ້ເອົາໃຈໃສ່ແຕ່ເວລານັ້ນ. ອັນທີສີ່ເນາະ ອັນທີສີ່ ເພື່ອຮັບປະກັນໃນການຜະລິດລະດູຝົນໃນແຕ່ລະປີຫັ້ນ ກະຊວງກະສິກຳປ່າໄມ້ໃນແຕ່ລະປີກໍໄດ້ອອກແຈ້ງການໃຫ້ທົ່ວປະເທດກະກຽມການຜະລິດລະດູຝົນເນາະ ກໍແມ່ນເລີ່ມແຕ່ວັນທີ 15 ພຶດສະພາຂອງແຕ່ລະປີ. ເຫດຜົນທີສາມໃຫຍ່ແມ່ນກ່ຽວກັບປະເພນີ. ປະເພນີແມ່ນຢູ່ໃນຊ່ວງກາງເດືອນພຶດສະພາເນາະ ແມ່ນກົງກັບເດືອນ 6 ຂອງແຕ່ລະປີ. ຊຶ່ງໄລຍະນີ້ຈະມີການຈັດບຸນປະເພນີຄືເນາະ ບຸນວິສາຂາບູຊາ, ລົງແຫກນາຕົກກ້າ ແລະ ບຸນບັ້ງໄຟຂໍຝົນ ຕາມຮີດ 12 ຂອງລາວ. ອັນນີ້ແມ່ນເຫດຜົນເນາະ ເຫດຜົນມີຢູ່ສາມອັນໃຫຍ່. ນັ້ນແມ່ນການໃຫ້ຄຳຄິດຄຳເຫັນ, ໃຫ້ຄວາມກະຈ່າງແຈ້ງ, ໃຫ້ຂໍ້ມູນຕື່ມຈາກເນື້ອໃນທີ່ ຈາກຮ່າງກົດໝາຍທີ່ບໍ່ທັນໄດ້ຍົກຂຶ້ນມາ ສະແດງຂຶ້ນມາ, ແຕ່ວ່າມັນກໍມີຄວາມເປັນມາຄືແນວນັ້ນແລ້ວ. ການຊີ້ແຈງຂອງຂ້າພະເຈົ້າມາຮອດນີ້ກໍໄດ້ສິ້ນສຸດ. ອີກເທື່ອໜຶ່ງຂໍຖືໂອກາດນີ້ສະແດງຄວາມຂອບໃຈນຳບັນດາທ່ານສະມາຊິກສະພາ ທີ່ໄດ້ໃຫ້ການປະກອບຄຳຄິດຄຳເຫັນ, ໃຫ້ຄຳເຫັນທີ່ມີຄວາມໝາຍສຳຄັນ. ພວກຂ້າພະເຈົ້າຈະນຳເອົາຄຳເຫັນຂອງພວກທ່ານໄປປັບປຸງໃຫ້ມັນດີ ແລະ ຫວັງວ່າບັນດາທ່ານຈະສະໜັບສະໜູນກົດໝາຍສະບັບນີ້. ຂໍຂອບໃຈ.